ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ຄລິບນີ້ມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ ກໍມາທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ຄລິບນີ້ກະບ່າວພັນເຫັນ ແຕ່ກ່ອນກະມີຄົນລາວເຮົາເນາະ ຜູ້ທີ່ໄປເຮັດງານເຮັດການຢູ່ໃນປະເທດໄທວ່າຊັ້ນເຖາະ ຫຼາຍຄົນວ່າກັບມາຢູ່ບ້ານ ມັກຈະຢູ່ບໍ່ໄດ້ ອີ່ຫຍັງປະມານນີ້. ນີ້ບ່າວພັນກະກັບມາຢູ່ບ້ານຄົບກຳນົດ 1 ເດືອນແລ້ວເນາະ ບ່າວພັນມາວັນທີ 23 24 ຫຍັງປະມານນີ້ແຫຼະ ກໍຄົບກຳນົດ 1 ເດືອນແລ້ວ. ສາເຫດຫຼັກໆທີ່ເຮັດໃຫ້ຄົນລາວເວລາກັບມາຢູ່ບ້ານ ແລະ ຢູ່ບໍ່ໄດ້ ກໍຄື ຕອນເຂົາເຈົ້າໄປທຳງານທຳການກະ ເຂົາເຈົ້າກະເກັບເງິນເກັບທອງ ແລ້ວກະບໍ່ຄ່ອຍຈະວາງແຜນຊີວິດອີ່ຫຍັງປະມານ ບໍ່ຄ່ອຍຈະວາງແຜນຊີວິດ ເລື່ອງວ່າກ່ອນທີ່ເຮົາຈະກັບມາຢູ່ບ້ານ 1 ປີ 2 ປີ 3 ປີ 4 ປີ 5 ປີນີ້ ເຮົາຕ້ອງມີການວາງແຜນຊີວິດເດີພີ່ນ້ອງ ມີການວາງແຜນຊີວິດ ມີການລົງທຶນກັບສິ່ງນັ້ນສິ່ງນີ້ໄວ້ ເພື່ອວ່າເວລາເຮົາກັບມາຢູ່ບ້ານ ເຮົາຊິບໍ່ໄດ້ຢູ່ຊື່ໆໄດ໋ແໝ ເຮົາຊິບໍ່ໄດ້ຢູ່ຊື່ໆ ແລ້ວກະເຮົາກະຈະມີໂນ່ນມີນີ້ເຮັດອີ່ຫຍັງປະມານ ເຮັດເລື້ອຍໆ ແລ້ວມັນກະເບື່ອ ເພື່ອໃຫ້ມັນລືມ ບໍ່ແມ່ນເບື່ອ ເພື່ອໃຫ້ມັນລືມວັນແຕ່ລະມື້ແຕ່ລະເວັນອີ່ຫຍັງປະມານ ເພື່ອໃຫ້ມັນລືມໄປ. ທີ່ສຳຄັນກໍຄື ຫຼາຍຄົນກັບມາຢູ່ບ້ານກະຢູ່ບໍ່ໄດ້ ກໍຄືມັນຕ້ອງໃຊ້ເງິນເນາະ ຢູ່ບ້ານ ຄືມັນຕ້ອງໃຊ້ເງິນ. ບາງຄົນເຂົາເຈົ້າມີພາລະຄ່າໃຊ້ຈ່າຍ ຕ້ອງໃຊ້ຕ້ອງຈ່າຍອີ່ຫຍັງປະມານນີ້. ບາງຄົນເຂົາເຈົ້າກໍມີລູກມີເມຍ ມີຄອບຄົວທີ່ຕ້ອງດູແລອີ່ຫຍັງປະມານ ມັນກະຈຳເປັນເນາະ ກໍຄືມັນຈະຢູ່ບໍ່ໄດ້ ຄັນເຮົາບໍ່ວາງແຜນຊີວິດອີ່ຫຍັງຂອງເຮົາດີໆ ກ່ອນຈະກັບມາຢູ່ບ້ານອີ່ຫຍັງປະມານນີ້. ສຳລັບບ່າວພັນນີ້ ວາງແຜນຊີວິດໄວ້ 4 ເຖິງ 5 ປີ ກ່ອນທີ່ບ່າວພັນຈະກັບມາຢູ່ບ້ານ ຕັ້ງແຕ່ກ່ອນໂຄວິດນະພີ່ນ້ອງ ຕັ້ງແຕ່ກ່ອນໂຄວິດນະ ບ່າວພັນວາງແຜນຊີວິດຈະກັບມາຢູ່ບ້ານ. ບັດນີ້ກະມາເຖິງໂຄວິດ ກະບໍ່ໄດ້ມາ ຈົນເບິດໂຄວິດອີ່ຫຍັງປະມານ ກະເພິ່ງມາຫວ່າງເດືອນທີ່ແລ້ວ ກັບມາຢູ່ບ້ານ ກະຄິດວ່າຈະຢູ່ບ້ານຕະຫຼອດຫັ້ນແຫຼະພີ່ນ້ອງ. ບັດນີ້ຖາມວ່າບ່າວພັນມາຢູ່ບ້ານນີ້ ບ່າວພັນຢູ່ໄດ້ບໍ່? ບ່າວພັນຢູ່ໄດ້ເດ້ພີ່ນ້ອງ ບ່າວພັນຢູ່ໄດ້ ເພາະຫຍັງ? ໜຶ່ງກໍຄືພາລະຂອງບ່າວພັນມັນບໍ່ຫຼາຍ ພາລະບ່າວພັນບໍ່ຫຼາຍ ບ່າວພັນບໍ່ມີລູກເນາະ ບໍ່ມີລູກທີ່ເຮົາຕ້ອງມານັ່ງລ້ຽງດູເຂົາເຈົ້າ. ຖາມວ່າຢາກໄດ້ບໍ່? ກໍຢາກໄດ້ຢູ່ລູກ ກໍຢາກໄດ້ຢູ່ ຄັນເຂົາຈະມາເກີດກັບເຮົາກໍເອົາ ຄັນເຂົາບໍ່ມາກໍບໍ່ເປັນຫຍັງ ບ່າວພັນກໍບໍ່ໄດ້ຊີຣຽສ ກໍຢາກໄດ້ຢູ່. ບັດນີ້ສອງກໍຄືຕົວບ່າວພັນເອງນີ້ກໍເປັນຄົນບໍ່ກິນເຫຼົ້າ ແລ້ວກໍບໍ່ສູບບຸຫຼີ່ ນັ້ນຄືແຕ່ລະມື້ນີ້ ຄັນບ່າວພັນບໍ່ໄດ້ພາແຟນເຂົ້າໄປຊື້ຂອງ ເຂົ້າໄປໃນເມືອງອີ່ຫຍັງປະມານນີ້ ບ່າວພັນຈະບໍ່ໄດ້ໃຊ້ເງິນຈັກບາດເລີຍ ຫຼືວ່າຈັກກີບອີ່ຫຍັງປະມານ. ແຕ່ລະມື້ບ່າວພັນໃຊ້ເງິນບໍ່ຮອດ 5 ບາດຊ້ຳ ບໍ່ຮອດ ບໍ່ໄດ້ໃຊ້ໂລດນະ. ເວົ້າງ່າຍໆກໍຄື ໂຕຂອງບ່າວພັນເປັນຄົນ ຄືຄົນລາວເຮົານີ້ ຄັນຫາກຊວນນີ້ໄປໄດ້ ຄັນເຮົາບໍ່ມີພາລະຕົງທີ່ວ່າຕ້ອງລ້ຽງລູກລ້ຽງດູຄອບຄົວອີ່ຫຍັງພວກນີ້ ຄືເຮົາຕັດໄປເລີຍ ບໍ່ໄດ້ໃຊ້ເງິນ ເພາະວ່າບ່າວພັນກໍຈະຢູ່ຈັ່ງຊີ້ແຫຼະ ລ້ຽງງົວລ້ຽງຄວາຍອີ່ຫຍັງຢູ່ໄປຈັ່ງຊີ້. ມັນວັນໜຶ່ງບ່າວພັນກໍບໍ່ຄ່ອຍໄດ້ຊື້ໄດ້ກິນອີ່ຫຍັງປະມານນີ້ ກໍເຮົາກິນເຂົ້າກິນນ້ຳອີ່ຫຍັງທຳມະດາໄປ. ຖາມວ່າຂອງກິນກິນບໍ່ ກໍກິນຂະໜົມເຂົ້າຕົ້ມ ຂອງສົ້ມຂອງຫວານ ເຮົາກໍກິນໂຕເຮົາຊື້ມາຂາຍແຫຼະພີ່ນ້ອງ. ກໍນັ້ນແຫຼະ ກໍກິນເລັກໆນ້ອຍໆອີ່ຫຍັງປະມານນັ້ນແຫຼະ. ຄືຫຼັກໆຫຼາຍຄົນທີ່ເຂົາມາຢູ່ ເຂົາກັບມາຢູ່ບ້ານ ທີ່ເຂົາເຈົ້າຢູ່ບໍ່ໄດ້ ທີ່ເຂົາເຈົ້າມັກອອກມາເວົ້າກັນຢູ່ວ່າ ກັບມາຢູ່ບ້ານເຮົາ ຄົນລາວຫຼາຍຄົນກັບມາຈາກປະເທດໄທ ມັກຈະຢູ່ບໍ່ໄດ້ ມັກຈະກັບໄປອີກ ອີ່ຫຍັງປະມານນັ້ນ. ບັນຫາຫຼັກໆຂອງເຂົາເຈົ້າກໍຄື ບ່າວພັນວ່າເຂົາເຈົ້າບໍ່ຄ່ອຍວາງແຜນຊີວິດລ່ວງໜ້າ ອີ່ຫຍັງປະມານນີ້. ຄືບ່າວພັນນີ້ ເຮົາຕ້ອງມີການວາງແຜນໄວ້ຕັ້ງຫຼາຍປີເດ້ພີ່ນ້ອງ ບ່າວພັນຈຶ່ງມາ ຈົນເຮັດເຮືອນກໍຈົນແລ້ວ ຊື້ລົດອີ່ຫຍັງປະມານນີ້ ຊື້ລົດ. ເປັນຫຍັງຄືຊື້ລົດ? ກັບມາຢູ່ບ້ານ ບ່າວພັນຄິດວ່າ ຖ້າເຮົາມີລົດ ເຮົາໄປຮັບຈ້າງ ໄປຄ້າໄປຂາຍອີ່ຫຍັງພວກນີ້ ມັນກໍງ່າຍສຳລັບເຮົາ. ບັດນີ້ກໍຊື້ງົວຊື້ຄວາຍຖິ້ມໄວ້ໃຫ້ພໍ່ເຖົ້າແມ່ເຖົ້າເພິ່ນລ້ຽງໄວ້ຖ້າອີ່ຫຍັງປະມານ. ເວລາກັບມາ ບ່າວພັນກໍບໍ່ໄດ້ວ່າງ ເຫັນບໍ່? ບ່າວພັນກໍມານັ່ງ ອັນນີ້ຄວາຍ ແຕ່ງົວບໍ່ທັນໄດ້ຖ່າຍໃຫ້ເບິ່ງຈັກເທື່ອ ງົວກໍມີຢູ່ພີ່ນ້ອງ. ນີ້ ບ່າວພັນກໍຈະມາລ້ຽງຢູ່ຈັ່ງຊີ້ ກໍຢູ່ນຳເຂົາເຈົ້າ ກໍແຕ່ລະມື້ກໍລືມມື້ລືມເວັນໄປ ມັນບໍ່ໄດ້ຢາກໃຊ້ເງິນໃຊ້ທອງໃນຊີວິດບ່າວພັນ. ແຕ່ຢູ່ກຸງເທບກໍກິນຢູ່ເບຍນະ ກິນຢູ່ເລັກໆນ້ອຍໆ ແຕ່ມາຢູ່ບ້ານນີ້ແທບຈະບໍ່ໄດ້ກິນເລີຍເດ້ ອາທິດລະຂວດກໍຍັງບໍ່ເຈີ ເດືອນລະ ຕັ້ງແຕ່ມາຢູ່ບ້ານນີ້ຈຳໄດ້ວ່າກິນເບຍໄປສອງຂວດເອງ ເດືອນໜຶ່ງກິນໄປສອງຂວດ. ມັນກະບໍ່ຄ່ອຍຢາກຈະກິນແດ່ ກະປານນັ້ນແຫຼະພີ່ນ້ອງ. ເຮົາບາງທີຕື່ນແຕ່ເຊົ້າກໍໄປນຳງົວນຳຄວາຍ ໄປນຳທົ່ງໄຮ່ທົ່ງນາ ເຮັດໄຮ່ເຮັດນາໄປໂນ່ນນີ້ນັ້ນ ມັນກໍລືມໄປ ອີ່ຫຍັງປະມານນັ້ນ. ນັ້ນແຫຼະພີ່ນ້ອງ ການທີ່ເຮົາໄປເຮັດງານເຮັດການຫຼາຍຄົນ ແນ່ນອນຫຼາຍຄົນກໍຢາກກັບມາຢູ່ບ້ານເນາະ. ກ່ອນທີ່ເຮົາຈະກັບມາຢູ່ບ້ານ ເຮົາກໍຕ້ອງມີການວາງແຜນຊີວິດ. ບາງຄົນເກັບເງິນໄດ້ມາເປັນກ້ອນອີ່ຫຍັງປານອີ່ຫຍັງຈັ່ງຊີ້ ເອົາເງິນກ້ອນນັ້ນມາລົງທຶນກັບສິ່ງທີ່ເຂົາເຈົ້າຢາກເຮັດອີ່ຫຍັງປະມານ ມັນກໍເບິດໄປຢູ່ໃນສິ່ງທີ່ເຂົາເຈົ້າເຮັດ. ກວ່າມັນຈະອອກດອກອອກຜົນຂຶ້ນມາ ມັນໃຊ້ເວລາຫຼາຍປີເດ້. ຄືບາງຄົນມາຊື້ງົວຊື້ຄວາຍລ້ຽງອີ່ຫຍັງປະມານນີ້ ງົວຄວາຍນີ້ມັນບໍ່ໄດ້ໃຫ້ຜົນຜະລິດ ມັນບໍ່ໄດ້ໃຫ້ເງິນເຮົາຊຸມື້ເດ້ພີ່ນ້ອງ ຫຼາຍປີກວ່າຈະໄດ້. ຄືບ່າວພັນນີ້ກໍຊື້ລ້ຽງ ລ້ຽງ ລ້ຽງໄປນີ້ກໍບໍ່ໄດ້ຫວັງວ່າປີນີ້ຕ້ອງຂາຍໂຕນັ້ນໂຕນີ້ ກໍບໍ່ໄດ້ຫວັງເດ້ ຈັກຍາມໃດຈັ່ງຊິໄດ້ຂາຍ. ຄືເຮົາລ້ຽງມັນ ເຮົາກໍຮັກມັນອີ່ຫຍັງປະມານນັ້ນ ເຫັນມັນກິນຫຍ້າ ເຫັນມັນອີ່ມອີ່ຫຍັງປະມານນັ້ນ ເຮົາກໍມີຄວາມສຸກ ກໍຍັງບໍ່ທັນວ່າໄດ້ຄິດວ່າຈະຂາຍໂຕໃດຢູ່. ນັ້ນແຫຼະພີ່ນ້ອງ ກັບມາຢູ່ບ້ານ ເຮົາກໍຕ້ອງມີການວາງແຜນຊີວິດ. ນີ້ກໍຄືຝາກເຖິງພີ່ນ້ອງຄົນລາວເຮົາຫຼາຍໆຄົນ ຜູ້ທີ່ໄປເຮັດງານເຮັດການຢູ່ກຸງເທບກຸງໄທເນາະ ຄິດ ບາງຄົນໃນຊ່ວງນີ້ກໍຫຼາຍຄົນກໍຢາກ ຄິດຢາກຈະກັບບ້ານອີ່ຫຍັງປະມານນັ້ນ. ເຮົາກໍຕ້ອງມີການວາງແຜນຊີວິດໃຫ້ມັນດີໆ ກັບມາຢູ່ບ້ານແລ້ວ ມັນຈັ່ງຈະບໍ່ ເຂົາເອີ້ນອີ່ຫຍັງ ມັນກໍຈັ່ງຈະບໍ່ກັບ ຄິດຢາກຈະກັບຄືນໄປທຳງານອີ່ຫຍັງອີກຄືເກົ່າອີ່ຫຍັງປະມານ. ຄັນເຮົາວາງແຜນຊີວິດມັນບໍ່ດີ ເຮົາມາຢູ່ບ້ານບໍ່ກີ່ມື້ ເງິນຂາດມື ຈາກທີ່ເຮົາເຄີຍມີເງິນໃຊ້ອີ່ຫຍັງປະມານ ພໍເງິນຂາດມືຂຶ້ນມາ ນັ້ນແຫຼະຄືເຮົາຈະຢູ່ບ້ານບໍ່ໄດ້ແລ້ວ ເພາະເຮົາຕ້ອງໃຊ້ຕ້ອງຈ່າຍ ລູກເມຍກໍຕ້ອງກິນ ພໍ່ແມ່ກໍຕ້ອງກິນອີ່ຫຍັງປະມານນັ້ນ ພາລະຄ່າໃຊ້ຈ່າຍຫຼາຍໆຢ່າງ ເຮົາກໍຕ້ອງຈ່າຍອີ່ຫຍັງປະມານນັ້ນ. ຄືບ່າວພັນກໍບໍ່ຮູ້ດອກວ່າ ເພາະວ່າພັນນີ້ກໍເພິ່ງມາຢູ່ໄດ້ເດືອນໜຶ່ງເນາະພີ່ນ້ອງ ເພິ່ງໄດ້ເດືອນໜຶ່ງ ກໍຍັງບໍ່ທັນຮູ້ດອກ. ແຕ່ທີ່ບ່າວພັນເຮັດທຸກມື້ນີ້ກໍໃຫ້ແຟນຂາຍຂອງຢູ່ເຮືອນອີ່ຫຍັງປະມານນີ້ ຂາຍຂອງຢູ່ເຮືອນ ແລ້ວກໍເຮົາກໍເຮັດນາແດ່ ລ້ຽງງົວລ້ຽງຄວາຍໄປນຳແດ່. ບ່າວພັນເຮັດເສີມໄດ້ຫຼາຍຢ່າງ ເຫັນວ່າມານັ່ງລ້ຽງຄວາຍຢູ່ຊຸມື້ຈັ່ງຊີ້ນີ້ ກໍເມຍຢູ່ບ້ານເພິ່ນກໍຂາຍຂອງອີ່ຫຍັງປະມານນີ້ ເມຍຢູ່ບ້ານກໍຂາຍຂອງ ບ່າວພັນກໍລ້ຽງຄວາຍ ແລ້ວກໍອອກໄປເຮັດນາອີ່ຫຍັງປະມານນັ້ນ ນາກໍເຮັດຄືກັນ. ເຮົາກະເພື່ອວ່າສິ້ນປີມາ ເຮົາກະອາດຈະມີເຂົ້າ ເງິນລາຍວັນ ເຮົາອາດຈະຂາຍຂອງກຳໄລເລັກໆນ້ອຍໆ ພໍໄດ້ໃຊ້ໄດ້ຈ່າຍຄ່ານ້ຳຄ່າໄຟອີ່ຫຍັງປະມານ ພໍໄດ້ຈ່າຍຄ່າໄຟແຕ່ລະເດືອນອີ່ຫຍັງປະມານນັ້ນ. ເພາະເຂົ້າເຮົາບໍ່ໄດ້ຊື້ຢູ່ແລ້ວ ເຮົາມີເຂົ້າຢູ່ໃນເລົ້າເອົາໄວ້ກິນຢູ່ແລ້ວ ເພາະເຮົານານີ້ເຮົາບໍ່ຖິ້ມ ເຮົາຈະເຮັດຢູ່ຕະຫຼອດ. ເຮົາຈະເຮັດເພື່ອຫຍັງ? ເພື່ອເອົາເຂົ້າໄວ້ກິນ ເພື່ອລົດຄ່າໃຊ້ຈ່າຍຕົງຈຸດນັ້ນ. ກັບຄົງກັບເຂົ້າກະຊື້ແດ່ບໍ່ຊື້ແດ່ແຫຼະພີ່ນ້ອງ ກະບາງທີກະຈັບເປັດຈັບໄກ່ຢູ່ໃຕ້ຖົນບ້ານ ເອົາມາເຮັດອາຫານ ບາງທີກະຫາໜໍ່ໄມ້ ຫາກົບ ຫາປາຕາມຫ້ວຍໜອງຄອງບຶງ ນັ້ນແຫຼະພີ່ນ້ອງ ມັນກະລົດພາລະເຮົາໄປໄດ້. ເຮົາກະລືມແຕ່ລະມື້ແຕ່ເວັນວ່າເຮົາຕ້ອງໃຊ້ຕ້ອງຈ່າຍ. ສຳຄັນຄືຄົນລາວເຮົາກັບມາຢູ່ບ້ານຄື ເຫຼົ້າເບຍ ການພະນັນ ແລ້ວກະບຸຫຼີ່ນະ ຄືສຳຄັນທີ່ສຸດສຳລັບຄົນລາວເຮົາກັບມາຢູ່ບ້ານ ທີ່ເຮັດໃຫ້ເງິນເບິດ ແລ້ວກະເຮັດໃຫ້ບໍ່ມີເງິນໃຊ້ເງິນຈ່າຍ